ໄໝ້ຫ້ອງເອື້ອຍໝົດແລ້ວ. ໂອ້ ມີຄົນຈູດໄຟພີ່ນ້ອງ. ມາມື້ນີ້ກໍເອື້ອຍມຸດກໍບໍ່ຢູ່ພີ່ນ້ອງ ມີຄົນມາເອົາໜໍ່ໄມ້ ອາ ໜໍ່ໄມ້ ຫ້ອງເອື້ອຍມຸດ ຈູດຟືນຈູດໄຟໃຫ້ພີ່ນ້ອງ. ນີ້ແຫຼະພີ່ນ້ອງເອີຍເນາະ ເພິ່ນກໍເອົາໜໍ່ໄມ້ໃຫ້ ແຕ່ບໍ່ມີຄົນຢູ່ພີ່ນ້ອງ. ເປີດພາບມາກໍຢູ່ຫ້ອງເອື້ອຍມຸດພີ່ນ້ອງ ໄຟໄໝ້ຫ້ອງເອື້ອຍມຸດແລ້ວ. ໂອ້ ມີຄົນຈູດໄຟພີ່ນ້ອງ. ມາມື້ນີ້ກໍເອື້ອຍມຸດກໍບໍ່ຢູ່ພີ່ນ້ອງ ມີຄົນມາເອົາໜໍ່ໄມ້ ອາ ໜໍ່ໄມ້ ຫ້ອງເອື້ອຍມຸດ ຈູດຟືນຈູດໄຟໃຫ້ພີ່ນ້ອງ. ນີ້ແຫຼະພີ່ນ້ອງເອີຍເນາະ ເພິ່ນກໍເອົາໜໍ່ໄມ້ໃຫ້ ແຕ່ບໍ່ມີຄົນຢູ່ພີ່ນ້ອງ. ເອົາແລ້ວ ບໍ່ເຫັນເດີ. ບໍ່ເປັນຫຍັງດອກ ຈູດໂລດ. ນີ້ເດ້ພີ່ນ້ອງເອີຍ ເພິ່ນເປັນຄົນເຈົ້າຂອງຫ້ອງເຊົ່າ. ເພິ່ນອອກຈາກບ້ານໄປຊື້ໄກ່ເຂົາໄປຈັກ. ນີ້ແຫຼະພີ່ນ້ອງເນາະ ດູແລເຜົາຂະຫຍະເນາະ ເຈົ້າຂອງຫໍ ເຈົ້າຂອງຫໍ ເຈົ້າຂອງຫ້ອງຫັ້ນແຫຼະພີ່ນ້ອງເນາະ ເພິ່ນມາເຜົາແບບທຳຄວາມສະອາດທາງຫ້ອງເອື້ອຍມຸດເພິ່ນພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ໄຟໄໝ້. ຈູດໃຫ້ມັນແປນພີ່ນ້ອງເນາະ. ເພິ່ນກໍບໍ່ຢູ່ພີ່ນ້ອງ ບໍ່ຮູ້ວ່າເພິ່ນໄປທາງໃດ. ນີ້ແຫຼະ ທາງບ່າວຈອຍກໍໄດ້ມາຖ່າຍໃຫ້ພີ່ນ້ອງເບິ່ງເນາະ. ບໍ່ຮູ້ວ່າໜ້າເພິ່ນຈະໄປຊື້ໄກ່ບໍ ຫຼືຊື້ຫຍັງນີ້ແຫຼະພີ່ນ້ອງ. ຊື້ໄກ່ຊື້ກາບໍ ຫຼືຊື້ຫຍັງນີ້ແຫຼະ ເຮົາກໍຍັງບໍ່ຈັກຄືກັນພີ່ນ້ອງເອີຍເນາະ. ຄືມາຫ້ອງຄືບໍ່ເຫັນນະ ຊື້ໄກ່ ບໍ່ເຫັນນະ ຊື້ໄກ່ບໍ່? ເຂົ້າມາເບິ່ງໄກ່ບາດນີ້ ເພາະວ່າເງິນທີ່ ອັນນັ້ນຂ້ອຍຍັງວ່າໄປຊື້ຄົບຊື້ກິນ ຂ້ອຍໃຊ້ໄປລ້ານໜຶ່ງແລ້ວ. ໂດຍ ໂດຍ ເບິ່ງໄກ່ຢູ່ບ້ານໃດນະ? ຢູ່ບ້ານນາທູໄປແລ້ວ ເລີຍດົງເຫັນມາບ້ານນາທູ ບ້ານເລັກໆນີ້ແຫຼະ. ໂອ້ ເອີ ໄກເຕີບພໍສົມຄວນ. ລົດອັນນັ້ນ ມາໜ້ອຍນັ້ນ ເຈົ້າຊິເອົາມາບໍ່ ເຈົ້າຊິເອົາໃຫ້ຄົນຢູ່ບໍ່ ຄຳວ່າ ຮະ? ຖາມມາແລ້ວນະ ໂດຍ ຊິເອົາໃຫ້ຢູ່ບໍ່ ຊິມີຄົນຢາກໄດ້? ໃຜຢາກໄດ້? ຮະ? ມີຄົນຢາກໄດ້ໝາເຈົ້າ? ຮະ? ຂ້ອຍນີ້ແຫຼະຢາກໄດ້. ຂ້ອຍເປັນຫ່ວງໝາ ຂ້ອຍກໍເລີຍວ່າ ເອີ ເຂົ້າມາ ນັ້ນແຫຼະ ຄຳວ່າອັນຢູ່ພຸ້ນ ຄຳວ່າຢ້ານວ່າເພິ່ນຍາກເພິ່ນຫຍັງ ກະຄຳວ່າເພິ່ນວ່າ ເພິ່ນບໍ່ຢາກລ້ຽງ ຄັນເພິ່ນບໍ່ຢາກລ້ຽງ ກະຂ້ອຍຊິຮັບເມືອລ້ຽງຫັ້ນນະ. ບໍ່ ເອື້ອຍແຮງມັກແຫຼະ ແຕ່ວ່າຂ້ອຍນີ້ແຫຼະຄິດຮອດ. ອໍ ລາວຄິດຮອດໝາ. ຄືວ່າມື້ນີ້ພາກັນຫາເລາະຊື້ໄກ່ເນາະ. ຮອດມັນຊື່ໆ ແລ້ວກັນປຸບ. ໂດຍ ໂດຍ ໂດຍ. ອໍ ຢູ່ທາງຫຼັກເຫຼັກແລ້ວກະ ຊັ້ນກະຊຸມເຮົາຄິດວ່າເຈົ້າຫາເລາະຊື້ຢູ່ແຖວນີ້ ເຮົາກະຊິບໍ່ໄປນຳແລ້ວ ຄັນມັນຢູ່ໄກ. ຄິດວ່າເຈົ້າຫາເລາະຊື້ແຖວບ້ານດົງມະແງວນີ້ນະ ແຖວອັນໂນນສັນນີ້ນະ. ແລ້ວກໍເລີຍວ່າມາ ກໍເລີຍເຂົ້າໄປເລາະເບິ່ງໄກ່ເລີຍ ມັນມີວຽກທາງຂ້ອຍຢາກເວົ້າກັບເອື້ອຍນີ້ລະ. ໂອ້ຍ ໂດຍ. ມີເລື່ອງຫຍັງມາປຶກສາກັບເອື້ອຍກັບອ້າຍຂ້ອຍນີ້ລະ. ໂດຍ. ອໍ ໂອເຄເດີຊະເດີ. ມັນບໍ່ຢາກມີສັນຍານທາງເຈົ້າ. ເລີຍເງິນໃຫ້ລົງກ່ອນ ເພິ່ນໃຫ້ສົ່ງມາຊື້ຢູ່ຊື້ຫຍັງເລີຍ. ບໍ່ຢາກມີສັນຍານເນາະ. ຄືກັນ ສັນຍານບໍ່ຢາກມີເດ້ເຂົາ. ຕອນນີ້ເຮົາກໍຢູ່ບ້ານນາຜູ້ຕອນນີ້ນະ. ອໍ ເຂົ້າໄປພຸ້ນແມ່ນບໍ່ຄ່ອຍມີສັນຍານເນາະ. ຫາຍ່າງເລາະຖາມໄກ່. ເຮົາເວົ້ານີ້ ລາວເມືອບ້ານເກີດລາວ ເມືອດົງເຫັນເນາະ. ລາວເຂົ້າໄປທາງບ້ານຫຼັກເຫຼັກຫຼັກຫຍັງນີ້ແຫຼະລາວບ່ອນ. ເລາະຖາມໄກ່. ມື້ເຊົ້າໄດ້ມາສົ່ງບໍ່ ມື້ເຊົ້າ? ກະຊິສົ່ງມື້ອື່ນເຊົ້າ. ຄັນໄດ້ຈັກໄດ້ໜ້ອຍໄດ້ຫຼາຍບໍ່ຮູ້. ອໍ ລອງເບິ່ງເນາະ ລອງເບິ່ງກ່ອນ. ໂດຍ. ໂດຍ. ເພາະວ່າໃຫ້ພີ່ເຂີຍ ໃຫ້ພີ່ອ້າຍເຮົາຊ່ອຍເລາະແດ່ແຖວບ້ານໃກ້ ຂ້ອຍນະເຂົ້າມາບ້ານໃນກ່ອນ ເພາະວ່າ. ອໍ. ເອົາແລ້ວບາດນີ້. ມືດ ບໍ່ໄດ້ເລັ່ງແສງ. ຂ້ອຍໄດ້ວ່າບໍ່ໄດ້ ຂ້ອຍມີເງິນຢູ່ 2 ລ້ານນີ້ວ່າ. ໂດຍ ໂດຍ. ສະເພາະຈັ່ງບໍ່ເຫັນຊຸ່ມເຫັນຫຍັງເນາະ. ເພິ່ນໄປຊື້ໄກ່ແລ້ວວ່າມາໂດຍບໍ່ເຫັນຊຸ່ມເຫັນຫຍັງ. ຍອມລົດເຂົາເຈົ້າໃຫ້ໄດ້ໄປໄກປານນັ້ນໄດ້ ຕົວຕິດຍາກເດ້. ລາວຊອບໃໝ່ເດ້. ອີຫຍັງ ດຽວນີ້ເລາະຊື້ໄກ່ຢູ່ບໍ່ດຽວນີ້ນະ? ມັນບໍ່ຢາກໄດ້ຍິນເດ້ ມັນບໍ່ຢາກໄດ້ຍິນ ມັນບໍ່ຢາກໄດ້ຍິນລະຫວ່າງນະ. ເອົ້າ ມີແຕ່ວ່າໃຫ້ລາວຫາເລາະຊື້ໄກ່ເນາະ. ເອົາຫາເລາະຊື້ໄກ່ຊື້ກາໄວ້. ນີ້ ໂດຍ. ມີແຜນແບບໃດນີ້? ເບິ່ງຜົນງານລາວຊື້ໄກ່. ເບິ່ງຜົນງານລາວ ຄືວ່າທາງ FC ເບິ່ງຜົນງານລາວຊື້ໄກ່ນີ້. ແມ່ໆເນາະ ພີ່ນ້ອງເນາະ. ເຮົາເບິ່ງຜົນງານເພິ່ນໄປຊື້ໄກ່ຊື້ກາເນາະ ທາງເອື້ອຍມຸດກັບພໍ່ຈ້ອຍເພິ່ນ ພີ່ນ້ອງເນາະ ວ່າຊິໄດ້ຫຼາຍຫຼືໄດ້ໜ້ອຍ ເຮົາກໍບໍ່ຮູ້ເນາະ. ເພິ່ນກໍມີງົບປະມານກໍປະມານ 2 ລ້ານນັ້ນແຫຼະ ເພິ່ນວ່າ ເລີ່ມຕົ້ນທີ່ວ່າອັນນັ້ນນະ ພີ່ນ້ອງເນາະ 2 ລ້ານ ແຕ່ບໍ່ຮູ້ວ່າເພິ່ນຊິໄດ້ມາສ່ຳໃດເນາະ ຈັກໂຕກໍບໍ່ຮູ້ຄືກັນ ພີ່ນ້ອງເນາະ ວ່າໂຕ ວ່າມາລຸ້ນນຳກັນນັ້ນແຫຼະ ພີ່ນ້ອງເນາະ. ເພາະວ່າທາງໝໍຈ້ອຍກໍໃຫ້ຄຳຕອບບໍ່ໄດ້ຄືກັນ ພີ່ນ້ອງເນາະ ເພາະວ່າຂອງທຸກຢ່າງມັນກໍແພງຫັ້ນແຫຼະ ພີ່ນ້ອງເນາະ. ມັນກໍຫາເນາະ ຫາເງິນຫາຄຳທີ່ວ່າເຈົ້າຂອງທີ່ວ່າຕ້ອງການຢາກໄດ້ຫັ້ນແຫຼະ ພີ່ນ້ອງເນາະ ຢາກອັນນັ້ນຊີວິດຂອງຕົວເອງເພີ່ມຂຶ້ນຫັ້ນນະ ພີ່ນ້ອງເນາະ. ເພິ່ນກໍໄປບ້ານເກີດຂອງເພິ່ນເອງນັ້ນແຫຼະ ພີ່ນ້ອງເນາະ ກໍຖືວ່າໄກຢູ່ໃດ໋ ໂທ້ ເນາະ ພີ່ນ້ອງ ຖືວ່າໄກໃດ໋ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເນາະ ຄືວ່າຫັ້ນແຫຼະ ຄືທາງບ່າວຈ້ອຍນີ້ກະ ບ່າວຈ້ອຍຄືຂ້ອຍເອງນະ ພີ່ນ້ອງ ຄືຂ້ອຍນີ້ກະມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ ເລື່ອງລາວຂອງເອື້ອຍມຸດ ຫຼືວ່າເລື່ອງລາວຂອງພໍ່ຈ້ອຍເພິ່ນແຫຼະ. ອັນນີ້ກະມາເລົ່າເລື່ອງລາວຂອງບ່າວຈ້ອຍເອງ ພີ່ນ້ອງເນາະ ໃນຊີວິດ ແລ້ວກະຕອນນີ້ກະ ຄືວ່າແຫຼະ ລົງຄລິບໄປກະສະໝ້ອຍສະໝີ່ພີ່ນ້ອງເນາະ ກະບໍ່ມີຄົນເບິ່ງຄົນຊົມເນາະພີ່ນ້ອງ. ກະຈັກເປັນຈັ່ງໃດ ບໍ່ຮູ້ວ່າເພິ່ນບໍ່ມັກບໍ່ ຫຼືວ່າແນວໃດພີ່ນ້ອງ ກະໃຫ້ພໍ່ແມ່ພີ່ນ້ອງຕິຊົມກັນມາໄດ້ພີ່ນ້ອງເນາະ. ກະທາງບ່າວຈ່ອຍນີ້ກະບໍ່ໄດ້ຖ່າຍເຮືອນຊານຫຼາຍມື້ແລ້ວແຫຼະພີ່ນ້ອງເນາະ ກະບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ນັ້ນເນາະ ເພາະວ່າບ່າວຈ່ອຍກະບໍ່ຄ່ອຍມີເວລາເນາະພີ່ນ້ອງ. ກະຢາກຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ນີ້ແຫຼະ ມາຫາທາງເອື້ອຍເພິ່ນກໍບໍ່ຢູ່ເນາະ ມາຫາກະດີເນາະ ເພິ່ນໄປຫາຊື້ໄກ່ຊື້ກາ ແວະວຽນເຂົ້າມາຢ້ຽມຢາມເນາະ. ນີ້ແຫຼະ ບາງຄົນກໍ FC ບາງຄົນກໍປ່ອຍໃຫ້ເພິ່ນໄປທຳມາຫາກິນ ຊື້ໄກ່ຊື້ກາ ອັນນີ້ແຫຼະ ເພິ່ນກໍໄດ້ໄປແລ້ວພີ່ນ້ອງເນາະ. ແຕ່ວ່າເງິນເພິ່ນກໍມີງົບປະມານເລັກໆນ້ອຍໆ ແຕ່ກະຊື້ໄກ່ມາກໍບໍ່ຮູ້ວ່າຊິໄດ້ຫຼາຍຫຼືໄດ້ໜ້ອຍ ມັນກະຢູ່ທີ່ວ່າເພິ່ນຊິຂາຍໂຕເທົ່າໃດນັ້ນແຫຼະ ເຮົາກໍບໍ່ຮູ້ຄືກັນເນາະ ເພາະວ່າໄປຊື້ມັນກໍແພງເດ້ພີ່ນ້ອງເອີຍ ໄກ່ແຕ່ລະໂຕເນາະ. ນີ້ແຫຼະພີ່ນ້ອງເອີຍ ເຮົາກໍມາຖ່າຍໃນຫ້ອງເຊົ່າ ເພາະວ່າກໍເຫັນເຈົ້າຂອງຫໍເພິ່ນກະເກັບກວາດເຜົາຂະຫຍະນັ້ນແຫຼະພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງເບິ່ງ ກໍຖືວ່າເຈົ້າຂອງຫໍເພິ່ນກະໃຈດີເດ້ພີ່ນ້ອງເອີຍເນາະ. ນີ້ແຫຼະ ຈັ່ງໃດກໍຝາກແມ່ໆ FC ເປັນກຳລັງໃຈໃຫ້ເດີພີ່ນ້ອງເນາະ. ຄລິບນີ້ບ່າວຈ່ອຍກໍບໍ່ມີຫຍັງຫຼາຍ ຖ້າຜິດພາດປະການໃດ ບ່າວຈ່ອຍກໍຂໍໂທດຂໍອະໄພນຳ ຊ່ວຍເບິ່ງຄລິບບ່າວຈ່ອຍແດ່ເດີ ຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເນາະ ຊິບໍ່ໄດ້ພາດຄລິບໃໝ່ໆເນາະ ທີ່ບ່າວຈ່ອຍລົງໄປ. ກໍຢາກໃຫ້ FC ໄດ້ເບິ່ງ ກໍກົດໄລກົດແຊໃຫ້ບ່າວຈ່ອຍເນາະ ກໍດູຄລິບບ່າວຈ່ອຍໃຫ້ຈົບແດ່ເນາະ ພໍ່ແມ່ພີ່ນ້ອງ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມ. ຈັ່ງໃດກະບໍ່ຮູ້ວ່າຊິໄປທາງໃດພີ່ນ້ອງ. ໂອເຄພີ່ນ້ອງເນາະ ໄປເນາະ ທາງບ່າວຈ່ອຍ ນີ້ແຫຼະພີ່ນ້ອງ ບໍ່ໄດ້ໃຊ້ໄມ້ໃຊ້ຫຍັງເດ້. ເນາະ ນີ້ແຫຼະພີ່ນ້ອງ ເພິ່ນກໍເຜົາຂະຫຍະ. ເຈົ້າຂອງຫໍ ຄົນໃນຫ້ອງເພິ່ນ ກໍບໍ່ມີຄົນຢູ່ເດ້ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ນີ້ກໍຊິບໍ່ມີຫຍັງຫຼາຍ ຖ້າຜິດພາດປະການໃດ ບ່າວຈ່ອຍກໍຂໍໂທດຂໍອະໄພນຳເດີ ແມ່ໆ FC. ສະບາຍດີ ສະບາຍດີ.